ໂທລະສັບກໍຊິເພແລ້ວດຽວນີ້ ໂທລະສັບຊິເພແລ້ວ. ແມ່ນ ສາກບໍ່ຂຶ້ນ ສາກບໍ່ຂຶ້ນ. ລາວຂໍໝັ້ນເຈົ້າກ່ອນ 100,000 ກີບ ເຈົ້າຊິເອົາບໍ່? ເອົາ. ເອົາບໍ່? ຍັງໂສດແທ້ບໍ່ນ້ອງ? ຍັງໂສດແທ້. ໂສດຈັກເປີເຊັນ? 100 100% ເລີຍ. ສາເຫດໃດທີ່ເຈົ້າໂສດມາຫຼາຍມື້? ເພາະວ່າເຮົາ ຖານະເຮົາເປັນຈົນ. ໂອ້ ຖານະຄອບຄົວເຮົາຍາກຈົນເນາະ ບໍ່ມີໃຜມັກ ເຮືອນຊານຢູ່ກໍບໍ່ມີເນາະນ້ອງ. ອັນນີ້ມຸງກໍດ້ວຍຫຍ້າຄາເນາະ. ແມ່ນ ເຈົ້ານອນຢູ່ເຮືອນເຈົ້າເອງບໍ່? ແມ່ນ. ເຈົ້ານອນຢູ່ນີ້ບໍ່ ກາງຄືນບໍ່? ຢູ່ນີ້ກໍນອນ. ໂອ້ ແຕ່ເວລາຝົນຕົກນີ້ປຽກເລີຍບໍ່ນ້ອງ? ປຽກ ປຽກເລີຍເນາະ. ມັນແລ້ວເສຍຫຍ້າ. ອໍ ເສຍຫຍ້າແລ້ວກໍບໍ່ພໍ. ເສຍຫຍ້າຈັກມື້ແລ້ວ? ປະມານ 10 ມື້. 10 ມື້ແລ້ວ. ຝົນຕົກໜັກ ເປັນຈັ່ງໃດ ເຮືອນນ້ອງປຽກໝົດເລີຍບໍ່? ປຽກເບິດ. ຢູ່ບໍ່ໄດ້ເລີຍ. ແມ່ນ. ໂອ້ຍ ພີ່ນ້ອງເອີຍ ເພາະວ່າເຮືອນເຮົາກະຍາກຈົນເນາະ ຢູ່ບໍ່ໄດ້ພີ່ນ້ອງ ສັງກະສີກໍບໍ່ມີ. ອັນນີ້ກໍຈະເປັນຫຍ້າຄາບໍ່? ແມ່ນ. ເຂົາເຈົ້າມຸງເນາະ. ຂໍໝັ້ນແທ້ໄດ້ບໍ່ເຈົ້າບໍ່? ໝັ້ນໄດ້ບໍ່? ໝັ້ນໄດ້ ໝັ້ນໄດ້ເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ບ່າວຕາກະຊິມາເດີນທາງ ຊິພາ FC ໄດ້ຮັບຊົມເຂດຊົນນະບົດໝູ່ບ້ານພູນໝາກມີ ພີ່ນ້ອງເອີຍ. ມື້ນີ້ບ່າວຕາກະຊິໄປຫາສາວເຊັກເດ້ ເພາະວ່າມີຜູ້ໃຫຍ່ໃຈດີຈາກປະເທດອາເມລິກາໃຫ້ບ່າວຕາໄປຢ້ຽມໄປຢາມ ພີ່ນ້ອງເອີຍ. ມື້ນີ້ບ່າວຕາກະມາເຊີໄພສາວອາເຊີ ຈາກຜູ້ໃຫຍ່ໃຈດີຈາກປະເທດອາເມລິກາ ເພາະວ່າບ່າວຕາກະຊິບໍ່ໄດ້ນັດສາວເຊັກເດ້. ສາວເຊັກມື້ນີ້ພີ່ນ້ອງກະຊິໄດ້ພໍ້ຫຼືບໍ່ພີ່ນ້ອງ? ສາວເຊັກຢູ່ໃນເຮືອນໃນຊານພີ່ນ້ອງ, ຈັ່ງໃດກະໄປຕິດຕາມຮັບຊົມນຳກັນລະພີ່ນ້ອງ. ມື້ນີ້ກະອັບເດດເລີຍພີ່ນ້ອງ, ໝູ່ບ້ານນີ້ມັນເປັນຈັ່ງໃດ ມາຈັ່ງໃດພີ່ນ້ອງ, ສາວລາວເຂດນີ້ພີ່ນ້ອງ, ເພາະວ່າຫຼາຍໆຄົນໃຫ້ບ່າວຕາໄປຢ້ຽມໄປຢາມ ກໍເລີຍມື້ນີ້ຈັດໃຫ້ຕາມຄຳຂໍ FC ພີ່ນ້ອງ, ຈັ່ງໃດກໍໄປນຳກັນ. ນີ້ບັນຍາກາດເຂດຊົນນະບົດ ບ້ານພູນໝາກມີພີ່ນ້ອງ. ຊົນນະບົດນີ້ກໍຈະເປັນຊົນເຜົ່າມັງກອງ ເມືອງນອງໝົດເດ້ພີ່ນ້ອງ. ສຸດເຂດນີ້ເລີຍ ເປັນເຂດທີ່ຢູ່ກັບທຳມະຊາດ ຫຼືວ່າຢູ່ນອກກັບຕົວເມືອງພີ່ນ້ອງ. ອັນນີ້ກໍຈະເປັນເຮືອນຂອງສາວເຊັກພີ່ນ້ອງ, ເພາະວ່າຜູ້ໃຫຍ່ໃຈດີຈາກປະເທດອາເມລິກາໃຫ້ບ່າວຕາໄປຢ້ຽມໄປຢາມພີ່ນ້ອງເອີຍ. ອັນນີ້ກໍເປັນເຮືອນເພິ່ນເດ້, ກໍຊິໄດ້ພໍ້ຫຼືບໍ່ພີ່ນ້ອງ? ຈັ່ງໃດບ່າວຕາກໍຊິອະນຸຍາດຂຶ້ນເຮືອນຂຶ້ນຊານກ່ອນພີ່ນ້ອງເອີຍ. ນີ້ພີ່ນ້ອງ ອັນນີ້ກໍຈະເປັນແບບບັນໄດໃນເຂດຊົນນະບົດຂອງຊົນເຜົ່າມັງກອງ, ກໍຄືເຂົາເຈົ້າເຮັດຊານກັນແບບນີ້ເດ້ພີ່ນ້ອງ, ເວລາເອົາໄວ້ຄຸ ເອົາໄວ້ອີ່ຫຍັງຕ່າງໆ ພີ່ນ້ອງ. ອັນນີ້ກໍຈະເປັນບັນໄດທີ່ເຮົາຂຶ້ນພີ່ນ້ອງ, ເຫັນບໍ່? ນີ້ອະນຸຍາດຂຶ້ນເຮືອນສາວລາວກ່ອນພີ່ນ້ອງ. ມື້ນີ້ມາຢ້ຽມມາຢາມສາວເຊັກຄົນສວຍປະຈຳໝູ່ບ້ານພີ່ນ້ອງເອີຍ. ນີ້ຢູ່ເຮືອນພີ່ນ້ອງ. ສະບາຍດີສາວເຊັກ. ສະບາຍດີ. ເຮັດຫຍັງ? ບໍ່ໄດ້ເຮັດຫຍັງ ປັດເຮືອນຢູ່. ປັດເຮືອນ. ແມ່ນ. ໂອ້ ມາມື້ນີ້ບັງເອີນອີ່ຫຼີພີ່ນ້ອງເອີຍ, ເພາະວ່າບ່າວຕາມາຢ້ຽມມາຢາມກະມີຜູ້ໃຫຍ່ໃຈດີຈາກປະເທດອາເມລິກາໃຫ້ບ່າວຕາມາຢ້ຽມມາຢາມພີ່ນ້ອງ. ມື້ນີ້ກະໄດ້ພໍ້ອີ່ຫຼີພີ່ນ້ອງ, ນ້ອງຢູ່ເຮືອນຢູ່ຊານຄືເກົ່າ. ນີ້ພີ່ນ້ອງ ເວລາມາເຮືອນມາຊານສາວລາວເຂດນີ້ ເຂົາເຈົ້າກະຊິປູສາດເພື່ອຮັບຕ້ອນແຂກມາຢ້ຽມມາຢາມເດ້. ເຫັນບໍ່ພີ່ນ້ອງ? ເຮືອນຊານເພິ່ນກະປະມານສ່ຳນີ້ລະພີ່ນ້ອງເອີຍ. ນີ້ ໂອ້ຍ ພີ່ນ້ອງ ດົນໆເທື່ອໜຶ່ງບ່າວຕາໄປຢ້ຽມໄປຢາມພີ່ນ້ອງ, ເພາະວ່າບ່າວຕາກະຕິດພາລະກິດຫຼາຍພີ່ນ້ອງ. ກໍເລີຍມື້ນີ້ກະຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດອາເມລິກາພີ່ນ້ອງ. ຈັ່ງໃດກະຮັບຊົມນຳກັນລະພີ່ນ້ອງ. ມື້ນີ້ກະໄດ້ພໍ້ຕົວຈິງ ສາວເຊັກຄົນງາມ. ກິນເຂົ້າກິນນ້ຳແລ້ວບໍ່ນ້ອງ? ກິນແລ້ວ. ກິນອາຫານຫຍັງມື້ນີ້ຄືງາມແທ້? ກິນຜັກ. ຜັກຫຍັງ? ຮະ? ຜັກຫວັນເນາະ ຕະລັງເອີຍ ຜັກຫຸ່ມຫັ້ນນະ. ຜັກຫຸ່ມ. ໂອ້ ພາສາບຣູເດ້ ຜັກອີ່ຫຍັງ? ພາສາບ້ານເຈົ້າ. ຜັກຫຸ່ມຄືກັນ. ນີ້ພີ່ນ້ອງ ມື້ນີ້ນ້ອງຮູ້ບໍ່ວ່າອ້າຍຊິໄປຫາເຈົ້າ? ບໍ່ຮູ້. ບໍ່ຮູ້ເລີຍ. ແມ່ນ. ເອີ ພີ່ນ້ອງ ເພາະວ່າບ່າວຕາກະໄປກະບໍ່ນັດກັບນ້ອງເນາະ, ມີແຕ່ໄປແບບຫຼັກໆເລີຍພີ່ນ້ອງ. ຍັງໂສດຄືເກົ່າບໍ່ຖານະ? ຍັງໂສດຄືເກົ່າ. ຍັງໂສດຄືເກົ່າ. ແມ່ນ. ບໍ່ມີເລີຍ FC ຄຸຍກັບນ້ອງບໍ່? ບໍ່ມີ. ບໍ່ມີເລີຍ. ແມ່ນ. ໂອ້ ພີ່ນ້ອງ ເພາະວ່າເຮືອນຊານເຈົ້າກໍນີ້ແຫຼະເນາະ. ແມ່ນ. ເພາະວ່າບ່າວຕາກະໄປແຕ່ລະເທື່ອກະບໍ່ໄດ້ຂຶ້ນເຮືອນເຈົ້າ, ມື້ນີ້ກະຂຶ້ນນີ້ລະພີ່ນ້ອງ. ເພາະວ່າເຮືອນນ້ອງກະເວລາຝົນກະຢູ່ບໍ່ໄດ້ພີ່ນ້ອງ, ເຫັນບໍ່? ມັນຊິພັງໝົດແລ້ວ ຫຍ້າທີ່ເຂົາເຈົ້າມຸງພີ່ນ້ອງ. ເປັນເຮືອນແບບວິຖີຊີວິດແບບເດີມໆເລີຍພີ່ນ້ອງ. ເພາະວ່າອັນນີ້ກໍຈະເປັນບ້ານຂອງສາວເຊັກ. ໝູ່ບ້ານຫຍັງອັນນີ້ເນາະ? ໝູ່ບ້ານໂພນໝາກມີ. ໂພນໝາກມີ. ຊົນເຜົ່າມັງກອງບໍ່? ແມ່ນແລ້ວ. ອໍ ເຈົ້າກໍມີອ້າຍບໍ່ສາວເຊັກ? ມີ. ມີຢູ່ບໍ່? ອໍ ສັກເຂົ້າໄຮ່ເລີຍບໍ່? ແລ້ວເລີຍບໍ່? ແລ້ວ. ແລ້ວເນາະ. ແມ່ນໄຮ່ເຈົ້າບໍ່ຢູ່ທາງ? ບໍ່ແມ່ນ ບໍ່ແມ່ນໄຮ່ຢູ່ທາງ. ອໍ. ເຂົ້າງາມເນາະ ໄຮ່ ງາມ ແມ່ນ. ໄຮ່ ຮ່ຢູ່ທາງເນາະ. ງາມ ງາມອີ່ຫຼີເລີຍພີ່ນ້ອງ ເພາະວ່າມາຢ້ຽມມາຢາມເຂດນີ້ກະ ເຂົ້າເຂົາເຈົ້າປູກມັນກະຊິຍາວແລ້ວພີ່ນ້ອງ. ຍາວແລ້ວ. ແມ່ນຫຍັງອັນນີ້ສາວແຊັກ ແມ່ນຫຍັງນີ້ນະ? ຮະ? ແມ່ນຫຍັງ? ອະເລີຍ. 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 ອະເລີຍ ແປວ່າຈັ່ງໃດພາສາລາວ? ຕຸ້ມບໍ່? ແມ່ນ. ຕຸ້ມໃສ່ປາ. ແມ່ນ. ໂອ້ ພີ່ນ້ອງ ຕຸ້ມເນາະ. ເປັນຈັ່ງໃດຊ່ວງນີ້ ມີເນັດແລ້ວບໍ່ ຫຼືວ່າບໍ່ມີເລີຍ? ບໍ່ມີ. ບໍ່ເຫັນອອນເລີຍຫຼາຍມື້ແລ້ວ. ໂທລະສັບກໍຊິເພແລ້ວດຽວນີ້. ໂທລະສັບຊິເພແລ້ວ. ແມ່ນ ສາກບໍ່ຂຶ້ນ. ສາກບໍ່ຂຶ້ນ. ໂອ້ ມັນເພຫົວເລີຍເນາະ. ປົກກະຕິບໍ່ເຫັນນ້ອງອອນເລີຍ ບໍ່ຈັກວ່າໂທລະສັບນ້ອງເພພີ່ນ້ອງ ສາກບໍ່ຂຶ້ນ. ມື້ນີ້ກະມີ FC ແຕ່ປະເທດອາເມລິກາຄອມເມັນເຈົ້າໄດ້ບໍ່? ຮະ? ໄດ້ບໍ່? ມີ FC ມາ ໄດ້ບໍ່? ໄດ້. ເວົ້າແທ້ບໍ່? ໄດ້ແທ້ບໍ່? ຊິເອົາເທົ່າໃດ? ມື້ນີ້ລາວຂໍໝັ້ນເຈົ້າກ່ອນ 100,000 ກີບ ເຈົ້າຊິເອົາບໍ່? ເອົາ. ເອົາບໍ່? ຍັງໂສດແທ້ບໍ່ນ້ອງ? ຍັງໂສດແທ້. ໂສດຈັກເປີເຊັນ? 100. 100% ເລີຍ. 100 ເລີຍເນາະ. ນີ້ພີ່ນ້ອງ ມື້ນີ້ບອມຕາກະ ບໍ່ແມ່ນໂສດແຕ່ມື້ນີ້ບໍ່? ໂສດຫຼາຍມື້. ຫຼາຍມື້ເລີຍເນາະ. ຫຼາຍມື້ເນາະ. ໂອ້ ເຫັນວ່າໂສດແຕ່ບ່າວບຸນຕາກັບບ່າວວົງມາມື້ນີ້ ບໍ່ເອົາເດີ. ຫຼາຍມື້ແລ້ວ. ບໍ່ນ້ອງ ສາເຫດໃດທີ່ເຈົ້າໂສດມາຫຼາຍມື້ ໂສດມາຫຼາຍປີ ສາເຫດແນວໃດ? ເພາະເຮົາວ່າຖານະເຮົາເປັນແນວໃດນ້ອງ? ເພາະວ່າເຮົາ ຖານະເຮົາເປັນຈົນ. ໂອ້ ຖານະຄອບຄົວເຮົາຍາກຈົນເນາະ ບໍ່ມີໃຜມັກ ເຮືອນຊານຢູ່ກໍບໍ່ມີເນາະນ້ອງ. ອັນນີ້ມຸງກໍດ້ວຍຫຍ້າຄາເນາະ. ແມ່ນ. ໂອ້ຍ ພີ່ນ້ອງ ກໍແມ່ນອີ່ຫຼີເດ້ພີ່ນ້ອງ ເບິ່ງນີ້ພີ່ນ້ອງ. ອັນນີ້ກໍບ່ອນຈຸດ ກະເຂົາເຈົ້າກະຊິເອົາໄວ້ຕິບເຂົ້າ ເຫັນບໍ່ພີ່ນ້ອງ? ກໍຄືຕອນກາງຄ່ຳກາງຄືນກະມີຜູ້ບ່າວມາຫຼິ້ນຢູ່ບໍ່? ບໍ່ມີ. ບໍ່ມີ. ເຈົ້ານອນຢູ່ເຮືອນເຈົ້າເອງບໍ່? ເຈົ້ານອນຢູ່ໃສ? ແມ່ນ. ເຈົ້ານອນຢູ່ນີ້ບໍ່ ກາງຄືນບໍ່? ຢູ່ນີ້ກໍນອນໄດ້. ໂອ້ ຢູ່ນີ້ກໍນອນ. ແຕ່ເວລາຝົນຕົກນີ້ປຽກເລີຍບໍ່ນ້ອງ? ປຽກ. ປຽກເລີຍເນາະ. ໂອ້ ພີ່ນ້ອງເອີຍ ເປັນໜ້າສົງສານເລີຍສາວແຊັກພີ່ນ້ອງ ມາຢ້ຽມມາຢາມເພິ່ນ ເຮືອນຊານຊິຢູ່ກໍບໍ່ມີພີ່ນ້ອງ. ມັນຊິເປັນປອງໝົດເລີຍພີ່ນ້ອງເອີຍ. ເພາະວ່າມາຢ້ຽມມາຢາມເພິ່ນມື້ນີ້ກະໂຊກດີອີ່ຫຼີພີ່ນ້ອງ ເພິ່ນຢູ່ເຮືອນຢູ່ຊານພີ່ນ້ອງເອີຍ. ໄດ້ເຈີເພິ່ນເນາະ. ແມ່ນ. ປົກກະຕິກະໄປໄຮ່ໄປສວນບໍ່? ແມ່ນ. ແຕ່ມື້ນີ້ພັກຜ່ອນບໍ່ ຫຼືຈັ່ງໃດ? ມື້ນີ້ພັກຜ່ອນແລ້ວ ເສຍຫຍ້າ. ອໍ ເສຍຫຍ້າແລ້ວກໍພັກຜ່ອນ. ເສຍຫຍ້າຈັກມື້ແລ້ວ? ປະມານ 10 ມື້. 10 ມື້ແລ້ວ. ໂອ້ ເສຍຫຍ້າເຂົ້າໄຮ່ບໍ່ ຫຼືວ່າມັນຕົ້ນ? ເຂົ້າໄຮ່. ເຂົ້າໄຮ່. ອັນສາວແຊັກ ອ້າຍຂໍຖາມຄວາມຈິງດຽວນີ້ເດີ ຂໍໝັ້ນແທ້ໄດ້ບໍ່ເຈົ້າບໍ່? ໝັ້ນໄດ້ບໍ່? ໝັ້ນໄດ້. ໝັ້ນໄດ້ເນາະ. ດຽວບອມຕາຊິໝັ້ນກ່ອນເດີ 100,000 ກີບເດີ ໝັ້ນໃຫ້ FC ຜູ້ໃຫຍ່ໃຈດີຈາກປະເທດອາເມລິກາພີ່ນ້ອງ. ເອົາ ຕອນນີ້ ບ່າວບຸນຕາກໍຊິຂໍໝັ້ນສາວແຊັກກ່ອນທຸກຄົນເອີຍ. ນີ້ຈັກເທົ່າໃດ? ນ້ອງບໍ່ຮູ້ເລີຍບໍ່ວ່າອ້າຍມາຫາເຈົ້າ? ບໍ່ຮູ້. ບໍ່ຮູ້ເລີຍ. ມື້ນີ້ນ້ອງຮູ້ຍັງວ່າອ້າຍມາເຊີໄພເຈົ້າ? ຈັກແຫຼະ ບໍ່ຮູ້. ບໍ່ຮູ້ເລີຍບໍ່? ແມ່ນ. ເພາະວ່າມື້ນີ້ບອມຕາກໍຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດອາເມລິກາພີ່ນ້ອງ. ຄັນບອມຕາມາຢ້ຽມມາຢາມ ມື້ນີ້ບອມຕາກໍຊິມາເຊີໄພນ້ອງພີ່ນ້ອງເອີຍ. ເພາະວ່ານ້ອງກໍບໍ່ຮູ້ຈັກເລີຍ ເພາະວ່າມີ FC ຈາກປະເທດອາເມລິກາໃຫ້ບອມຕາໃຫ້ນ້ອງຕື່ມບັດຕື່ມເບີນັ້ນລະພີ່ນ້ອງ. ເອົາ ເງິນຂໍໝັ້ນເຈົ້າ ໄດ້ບໍ່ສ່ຳນີ້ວະ? ເອົາ 400,000 ກີບເດີ ເງິນຜູ້ໃຫຍ່ໃຈດີຈາກປະເທດອາເມລິກາ. ເປັນຫ່ວງເຈົ້າ ເພິ່ນເຫັນຄລິບເຈົ້າບໍ່ມີຫຍັງ ກໍເລີຍເພິ່ນກໍເປັນໜ້າສົງສານ ໃຫ້ບອມຕາໄປໃຫ້ເງິນ 400,000 ກີບ ເພາະວ່າເຈົ້າກໍໂທລະສັບກະເພເນາະ. ແມ່ນ. ໂອ້ ນ້ອງບໍ່ຄິດບໍ່ຝັນເລີຍນ້ອງວ່າຊິໄດ້ເງິນມື້ນີ້? ບໍ່ຄິດ ນ້ອງບໍ່ຄິດບໍ່ຝັນວ່າຊິໄດ້ເງິນ. ນ້ອງຝັນຫຍັງຄືນນີ້? ບໍ່ໄດ້ຝັນຫຍັງ. ບໍ່ໄດ້ຝັນຫຍັງເລີຍ. ຄິດວ່າຝັນເຫັນບ່າວວົງບໍ່ແມ່ນບໍ່? ບໍ່ແມ່ນ ບ່າວວົງບໍ່ເຄີຍໄປຫາເນາະ. ອ່ະ ຂອບໃຈຜູ້ໃຫຍ່ໃຈດີກ່ອນແດ່ ເປັນບໍ່? ຖ້າຂອບໃຈບໍ່ເປັນ ຂ້ອຍຊິເອົາຄືນໄດ້ເງິນນີ້ໄດ໋. ເວົ້າເປັນບໍ່? ເວົ້າພາສາບ້ານເຮົາເລີຍໄປ. ໄດ້ໄປ. ອ້າວ ໂອ້ຍ ພີ່ນ້ອງເອີຍ ສາວແຊັກ ຂໍຂອບໃຈ ອວຍພອນຜູ້ໃຫຍ່ໃຈດີກໍບໍ່ເປັນ ພີ່ນ້ອງເອີຍ. ບໍ່ໄດ້ຮຽນໜັງສືບໍ່ສາວແຊັກ? ເຈົ້າບໍ່ໄດ້ຮຽນໜັງສືບໍ່? ບໍ່ໄດ້ຮຽນ. ຄືເຈົ້າຂຽນໄດ້ພາສາລາວ? ເວົ້າໄປກໍກົດຂຽນ. ອ້າວ ຂ້ອຍເຫັນເຟສບຸກເຈົ້າເດ້. ເຮົາຂຽນອອນ. ເຂົາຂຽນໃຫ້ບໍ່? ເອົ້າ ເວົ້າຕາມເຮົາບັດນີ້. ນົບທາງພຸ້ນ. ເອົ້າ ພີ່ນ້ອງ ເວົ້າຕາມເຮົາເດີ. ຂ ຂໍຂອບໃຈຫຼາຍ ໆ. ຂໍຂອບໃຈຫຼາຍ ໆ. ຜູ້ໃຫຍ່ໃຈດີຈາກປະເທດອາເມລິກາ. ຜູ້ໃຫຍ່ໃຈດີຈາກປະເທດອາເມລິກາ. ຂໍໃຫ້ຢູ່ດີມີແຮງ. ຂໍໃຫ້ຢູ່ດີມີແຮງ. ຂໍໃຫ້ລ່ຳໃຫ້ລວຍ. ຂໍໃຫ້ລ່ຳໃຫ້ລວຍ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ຖ້າຢາກໄດ້ເມຍມາຫາຂ້ອຍເລີຍ. ຖ້າຢາກໄດ້ເມຍມາຫາຂ້ອຍແດ່ເດີ. ນີ້ ພີ່ນ້ອງ ນ້ອງກະອວຍພອນບໍ່ເປັນພີ່ນ້ອງ ມື້ນີ້ກະ ແມ່ນໆ ຂໍຂອບຄຸນຫຼາຍໆ ຜູ້ໃຫຍ່ຈາກປະເທດອາເມລິກາ ຂອບຄຸນຫຼາຍໆເນາະ ທີ່ ຂໍໃຫ້ເພິ່ນຢູ່ດີມີແຮງ ສະໜັບສະໜູນບ່າວບຸນຕາມາສະພານບຸນແທນ. ມື້ນີ້ບ່າວບຸນຕາກະມາມອບໃນມືນ້ອງໆແລ້ວເດີພີ່ນ້ອງ ເພາະວ່າບ່າວບຸນຕາກະດີໃຈຫຼາຍທີ່ຜູ້ໃຫຍ່ໃຈດີເຊື່ອໝັ້ນ ແລະໝັ້ນໃຈບ່າວບຸນຕາມາສະພານບຸນໃຫ້ພີ່ນ້ອງ. ມື້ນີ້ກະບ່າວບຸນຕາກະມອບແລ້ວພີ່ນ້ອງ ຈັ່ງໃດບ່າວບຸນຕາກະຊິອັບເດດວິຖີຊີວິດສາວໄຊນ້ອງ. ດີໃຈຫຼາຍບໍ່? ດີໃຈ. ດີໃຈຈັກເປີເຊັນ? 100 100% ເລີຍ. ແມ່ນ. ແຕ່ລະເທື່ອມີບໍ່ຄົນມາໃຫ້ນ້ອງເງິນ? ບໍ່ມີ. ບໍ່ມີເລີຍ. ຄັ້ງແລກ. ຄັ້ງແລກໃນຊີວິດເລີຍເນາະ. ແມ່ນ. ໂອ້ ເພາະວ່າໄດ້ເງິນກ້ອນສ່ຳນີ້ກໍບໍ່ແມ່ນງ່າຍນະນ້ອງ. ແມ່ນ. ຄັນໄປຮັບຈ້າງນີ້ປະມານຈັກມື້ນ້ອງຈຶ່ງໄດ້? ຈັກມື້ຈຶ່ງຊິໄດ້? ປະມານ 2 ມື້ຈຶ່ງໄດ້. ອໍ ໝູ່ບ້ານເຈົ້າມື້ໜຶ່ງເທົ່າໃດເຂົາເຈົ້າຈ້າງ? ມື້ໜຶ່ງກໍ 100,000 ກີບ. ອ້າວ ໂອ້ ອັນນີ້ 400,000 ກໍປະມານ 4 ມື້ເນາະ. 4 ມື້. 4 ມື້ພີ່ນ້ອງ. ເຕັມບໍ່ເຂົາເຈົ້າຈ້າງ? ໃຫ້ເຕັມເລີຍ. ເອົາເຕັມບໍ່? ສົມມຸດວ່າມື້ນີ້ເຂົາຈ້າງ 100,000 ກີບ ແລ້ວກໍຮອດຕອນແລງມາແລ້ວເຂົາໃຫ້ເຕັມບໍ່? ເຕັມ. ເຂົາບໍ່ໄດ້ຕັດ? ບໍ່. ອໍ ຍັງບໍ່ຕັດເນາະ ກິນເຂົ້າເອງເນາະ. ຫຼັງຈາກທີ່ນ້ອງໄດ້ເງິນນີ້ແລ້ວ ນ້ອງຢາກຊື້ຫຍັງ? ຮະ? ຢາກແປງໂທລະສັບບໍ່? ແມ່ນ. ຢາກຊື້ແປ້ງນົວ ຊື້ເກືອເນາະ. ແມ່ນ. ເພາະວ່າເຮືອນຊານເຮົາກໍຊິຢູ່ບໍ່ໄດ້ພີ່ນ້ອງ ເຫັນບໍ່? ມັນຊິເປັນປອກໝົດເລີຍທາງນັ້ນພີ່ນ້ອງ ເປັນຕາອີ່ຕົນເລີຍ ສາວເຊັກພີ່ນ້ອງເອີຍ. ເປັນຈັ່ງໃດສາວເຊິ ມື້ນີ້ຢູ່ເຮືອນຢູ່ຊານບໍ່? ສາວເຊັກບໍ່? ສາວເຊິ ຈັກແດ່ ນັ່ງລົງນັ່ງບໍ່ປະນັ່ງກະໄດ້ ບໍ່ຮູ້ ບໍ່ຮູ້ເນາະ ເພາະວ່າເຈົ້າກັບສາວເຊິກະເປັນໝູ່ບ້ານດຽວກັນເນາະ. ແມ່ນ. ອໍ ເພາະວ່າຊ່ວງ ເປັນເອື້ອຍກັນບໍ່? ເປັນເອື້ອຍນ້ອງ ເອື້ອຍນ້ອງກັນ ເນາະ. ອໍ ເຫັນຖ່າຍຮູບຖ່າຍນຳກັນຕະຫຼອດ ເຫັນຢູ່ໃນເຟສບຸກ. ເພາະວ່າມື້ນີ້ກະ ບ່າວບຸນຕາກະມາສະພານບຸນ ຜູ້ໃຫຍ່ໃຈດີຈາກປະເທດອາເມລິກາກະມອບໃນມືນ້ອງໆເລີຍເດີພີ່ນ້ອງເອີຍ ເພາະວ່າບ່າວບຸນຕາກະເດີນທາງມາຫຼາຍກິໂລ. ມື້ວານນີ້ອ້າຍພຸ້ນລະໄປເອົາເງິນພຸ້ນລະ ເມືອງເຊໂປນພຸ້ນໃດ ເງິນນ້ອງ 400,000 ກີບໃດ ຈະລາຈອນກັກອີກຢູ່ກາງທາງ ເສຍເງິນອີກ ໂອ້ຍ ເພາະວ່າເກືອບບໍ່ໄດ້ເງິນເຈົ້າວັນນີ້ນ້ອງເອີຍ. ຊິເອົາໄດ້ເນາະ. ແມ່ນ ເພື່ອຢາກໃຫ້ນ້ອງໃສ່ ເພາະວ່າບ່າວບຸນຕາກະໄປມື້ນີ້ກະຫຼາຍກິໂລຢູ່ ໄປວັນນີ້ກະຫຼາຍກິໂລ. ໂອ້ຍ ພີ່ນ້ອງບໍ່ພັກເລີຍ ໄປຕະຫຼອດເລີຍ. ຈັ່ງໃດກະຈັດໃຫ້ເຕັມທີ່ ຜູ້ໃຫຍ່ໃຈດີ ໃຫ້ເຊື່ອໃຈ ແລະ ໝັ້ນໃຈບ່າວບຸນຕາພີ່ນ້ອງເອີຍ ເພາະບ່າວບຸນຕາກະດີໃຈຫຼາຍພີ່ນ້ອງ. ມາ ສາວແຊັກ ປະມານສ່ຳນີ້ບໍ່ ໝາກສາລີເຈົ້າຊິມາປູກປີນີ້ບໍ່? ແມ່ນ. ພັນອີຫຍັງນີ້ນະ ຄືຈະດອງຄັກແທ້ນີ້ ພັນຫຍັງອັນນີ້? ງາມຢູ່ບໍ່? ຈະປູກບໍ່ແຕ່ລະປີ? ງາມ. ງາມຢູ່ບໍ່? ສາລີຫຍັງນີ້ນະ? ໂອ້ຍ ພີ່ນ້ອງ ອ່ອນຢູ່ບໍ່? ໝາກສາລີທີ່ສາວແຊັກກະຊິກຽມຊິປູກຢູ່ໄຮ່ປີນີ້ ປະມານສ່ຳນີ້ບໍ່ນ້ອງ? ໝົດເລີຍບໍ່? ແມ່ນປູກເລີຍບໍ່? ນີ້ພີ່ນ້ອງ ໂອ້ຍ ພີ່ນ້ອງ ອັນນີ້ກະຈະເປັນໝາກສາລີທີ່ສາວລາວເຂົາເຈົ້າກະຊິມາປູກເດ້. ເວລາເຮືອນຊານນ້ອງກະປະມານສ່ຳນີ້ພີ່ນ້ອງ. ອັນນີ້ຈະເປັນບ່ອນເຂົາເຈົ້າເຮັດກິນ ເຫັນບໍ່ພີ່ນ້ອງ? ນີ້ ອັນນີ້ບ່ອນເຂົາເຈົ້າດັງໄຟ ມັນກະຊິເປັນປອກໝົດເລີຍພີ່ນ້ອງ. ນີ້ ເປັນຕາອີ່ຕົນເລີຍພີ່ນ້ອງ. ນີ້ພີ່ນ້ອງເອີຍ ອັນນີ້ແບບເຂົາເຈົ້າກະຊິມາມຸງດ້ວຍຫຍ້າຄາ ມັນກະຊິພັງໝົດແລ້ວ. ເຮືອນຂອງສາວແຊັກກະບໍ່ມີສັງກະສີພີ່ນ້ອງ. ນີ້ ນີ້ມາຢ້ຽມມາຢາມເພິ່ນມື້ນີ້. ເຈົ້າຊິເຮັດຫຍັງອີກສາວແຊັກ? ຊິເຮັດແຈ່ວ. ຕຳແຈ່ວ. ກິນກັບຫຍັງ? ກິນກັບໝາກຍົມ. ໝາກຍົມ. ໂອ້ ມາຢ້ຽມຢາມມື້ນີ້ບໍ່ມີອາຫານເນາະ ກໍເລີຍເພິ່ນກໍເອົາໝາກຍົມມາກິນພີ່ນ້ອງ. ເພາະວ່າຊາວລາວເວລາເຮົາໄປຢ້ຽມໄປຢາມແບບນີ້ລະພີ່ນ້ອງ ຫຼາຍໆຄົນກໍໃຈດີເດ້. ແມ່ນພີ່ນ້ອງ ໝາກເຜັດນ້ອງກໍຊິເບິດ ເກືອກໍຊິເບິດແລ້ວພີ່ນ້ອງ. ເບະນິກເລີຍເດ້ ແບບນະກວາຍນະຍຸນະ ສິບັນໂຣ. ນີ້ ມາຢ້ຽມຢາມສາວແຊັກມື້ນີ້ ເພິ່ນກໍຮັບຕ້ອນເປັນຢ່າງດີ. ເພິ່ນບໍ່ມີອາຫານ ເພິ່ນກໍຊິຕຳແຈ່ວພີ່ນ້ອງ. ໂອ້ຍ ພີ່ນ້ອງເອີຍ ລະວັງປາແຕກເດີ. ສາກອີຫຍັງນີ້ນະ? ເຈົ້າເຮັດເອງບໍ່ສາກນີ້ບໍ່? ເຮັດເອງ. ໄມ້ຫຍັງ? ໂອ້ ແກ່ນໄມ້ຂະຍູງບໍ່ນ້ອງ? ແມ່ນ. ໂອ້ ສາກຂອງຫາຍາກເນາະ. ແກ່ນໄມ້ຂະຍູງພີ່ນ້ອງເອີຍ. ນີ້ເພິ່ນຈັບສາກຂະໜາດອີ່ຫຼີ. ດົນເດ້ເນາະ ສາກເນາະ ຊິດົນເດ້ເນາະ. ຄືຊິແມ່ນ 4-5 ປີແລ້ວທຸກຄົນເອີຍ. ໂອ້ ຕຳແຕ່ແຈ່ວ ຊິໝຸ່ນຢູ່ບໍ່ ໝາກເຜັດສາວ. ແຕ່ບ້ານນ້ອງນີ້ມີຮ້ານຢູ່ບໍ່? ມີ. ມີຮ້ານຢູ່ເນາະ. ຖ້າໄປຊື້ເຄື່ອງ ນ້ອງໄປຊື້ເຄື່ອງກໍໄປຊື້ແຖວຮ້ານນີ້ກໍໄດ້ຫວາ? ຊື້ໄດ້ ຊື້ແຕ່ສະບູ. ຊື້ສະບູ. ຂອງກິນອີ່ຫຍັງເຂົາບໍ່ຂາຍ? ຂາຍຢູ່. ອໍ ເດັກຕຽວນີ້ເດີ. ໝາກເຜັດ ໝາກເຜັດຊື້ບໍ່? ໝາກເຜັດປູກອະ? ຊື້. ບໍ່ ສາວແຊັກ ສົມມຸດວ່າອ້າຍເພິ່ນແຕ່ປະເທດອາເມລິກາຢາກມາຢ້ຽມມາຢາມເຈົ້າ ໃຫ້ເພິ່ນມາໄດ້ບໍ່? ມາໄດ້. ມາໄດ້ເນາະ. ແຕ່ມາເຮືອນຊານບ້ານເຮົາກໍແບບນີ້ເນາະ ອາຫານເຮົາເນາະ. ແມ່ນ. ມີແຕ່ຕຳແຈ່ວ ໃສ່ເກືອ ໃສ່ຜົງນົວ ກໍກິນໄປເລີຍພີ່ນ້ອງ. ອາຫານແບບບ້ານໆ ຊົນນະບົດ ຊົນເຜົ່າບຣູບ້ານເຮົາແບບນີ້ລະພີ່ນ້ອງ. ຕະແຕກເລີຍ. ອີຫຍັງ ບໍ່ໝຸ່ນບໍ່? ບໍ່ມີຂີງບໍ່ນ້ອງ? ນີ້ພີ່ນ້ອງ ບັນຍາກາດເຮືອນຂອງສາວແຊັກກະປະມານສ່ຳນີ້ໄດ໋ພີ່ນ້ອງເອີຍ. ນີ້ເຮົາມາຢ້ຽມມາຢາມ ມື້ນີ້ເພິ່ນກະຊິຕຳແຈ່ວກິນກັບມ້ຽງໝາກຍົມພີ່ນ້ອງ ຫຼືວ່າສົ້ມໝາກຍົມ. ສາວແຊັກກະໃຈດີເດ້ທຸກຄົນ. ໂອ້ ຕິບເຂົ້າແມ່ນເຂົາເຈົ້າເຮັດເອງບໍ່ ສາວແຊັກ? ເຮັດເອງ. ຜູ້ໃດສານ? ພໍ່ເຈົ້າບໍ່? ເປັນນີ້ເນາະ. ເຈົ້າກໍເປັນບໍ່? ບໍ່ເປັນ. ບໍ່ເປັນ. ຢາກເປັນສານໃຫ້ທີມງານເຮົາເດີ. ເອົາຜູ້ລະຕິບກໍພໍ. ບໍ່ ສາວແຊັກ ໄດ້ຍິນເຂົາເວົ້າວ່າປາຫຼາຍບໍ່ ຢູ່ເຊ ຢູ່ບ້ານເຈົ້າ ແມ່ນບໍ່? ປາຫຼາຍອີ່ຫຼີບໍ່? ບໍ່ມີປາ. ອ້າວ ນ້ຳທີ່ເຈົ້າອາບຕອນນັ້ນເດ ບໍ່ມີປາບໍ່ຢູ່ຫັ້ນບໍ່? ນ້ຳໃຫຍ່ແລ້ວບໍ່? ດຽວນີ້ຝົນຕົກກໍມີປາ. ອໍ ຂຶ້ນຢູ່. ອໍ ເຂົາໄປຫາໄດ້ຢູ່ບໍ່? ໄດ້ຢູ່. ສຳເລັດຮຽບຮ້ອຍເນາະ. ເອົາ ບາດນີ້ ຜັກກາດບໍ່ໄດ້. ເອົາ ແມ່ນຫຍັງຜັກກາດບໍ່ໄດ້? ໄປເກັບໝາກຍົມກ່ອນບໍ່? ເກັບໝາກຍົມ. ຢູ່ໃສໝາກຍົມເຈົ້າມີບໍ່? ມີຢູ່. ມີຢູ່ບໍ່? ແມ່ນຊິໄປລັກຂອງເຂົາບໍ່? ແມ່ນຫຍັງດູດຄໍເຈົ້າຫັ້ນ? ຜູ້ບ່າວດູດ ຫຼືວ່າຍຸງດູດ? ຍຸງດູດ. ແມ່ນບໍ່ ຍຸງດູດ? ອະ ແມ່ນບໍ່? ຄືສີແດງໆ. ແມ່ນບໍ່ນ້ອງ? ເບິ່ງ ແມ່ນບໍ່ຍຸງທາງນີ້? ໄປ ໄປເອົາໝາກຍົມ. ສາວແຊັກ ຜູ້ໃດອາບນ້ຳນີ້ນະ? ນ້ອງສາວ. ນ້ອງສາວ. ແມ່ນ. ປ້າ ນ້ອງສາວກໍງາມຢູ່ເນາະ. ງາມຄືເອື້ອຍເລີຍພີ່ນ້ອງ. ສະບາຍດີຜູ້ສາວ. ເຈົ້າຊື່ແນວໃດ? ຊື່ແລດ. ຊື່ແລດ. ອາຍຸຈັກປີແລ້ວເຈົ້າ? 15. 15 ປີ. ໂອ້ ງາມ ງາມຄືເອື້ອຍເລີຍເນາະ. ຕອນນີ້ສາວລາວເພິ່ນກະຊິອາບນ້ຳເດ້ພີ່ນ້ອງ. ສ່ວນເຮົາກະຊິພາສາວແຊັກກະໄປເອົາໝາກຍົມກ່ອນພີ່ນ້ອງ ເພາະວ່າມາຢ້ຽມມາຢາມເພິ່ນມື້ນີ້ກະປະມານສ່ຳນີ້ພີ່ນ້ອງເອີຍ. ປ້າ ໝາກຍົມຫຼາຍເນາະ. ເຈົ້າປູກເອງບໍ່? ດົກອີ່ຫຼີເລີຍພີ່ນ້ອງ. ນີ້ເພິ່ນເອົາໝາກຍົມມາກິນພີ່ນ້ອງ. ຫຼາຍເນາະ. ພໍດີແລ້ວ ຫຼາຍແລ້ວ. ຫຼາຍແລ້ວ ຫຼາຍແລ້ວ. ອ້າວ ຂ້ອຍບໍ່ມາຮອດ ຫຼາຍແລ້ວ. ໄດ້ແລ້ວສ່ຳນີ້ເນາະ. ນີ້ຫຼາຍແລ້ວພີ່ນ້ອງ. ຄັນອາຍຈາ ຄັນອາຍຈາ. ຄັນລາວຢາກກິນ ລາວຢາກກິນ ແຕ່ຊິປິດໃຫ້. ສົມມຸດວ່າຜູ້ບ່າວແຕ່ປະເທດອາເມລິກາຢາກມາຫາເຈົ້າ ເພິ່ນວ່າ ຂ້ອຍບໍ່ເຄີຍກິນໝາກຍົມເດີ ໃຫ້ເພິ່ນຢາກກິນຫຍັງບັດນີ້? ເພິ່ນຢາກກິນເຈົ້າໄດ້ບໍ່? ຄືຊິບໍ່ໄດ້ເນາະ. ເພິ່ນຕອບບໍ່ໄດ້ເລີຍ. ໄດ້ບໍ່? ຂຶ້ນເຮືອນຂຶ້ນຊານກ່ອນນ້ອງ. ກາງເວັນກໍຄົນຫຼາຍ. ນີ້ ເພິ່ນວ່າຕ້ອງກິນກາງຄືນ. ເອົາເລີກເລີຍນະ. ບໍ່ເລີກກໍ ເອົາ ເມື່ອເດີນ້ອງສາວເຈົ້າກິນນຳກັນບໍ່? ຮະ? ເອີ້ນແລ້ວແມ? ອາບນ້ຳແລ້ວລະບໍ່? ຈະແມ່ງ. ເກີບເຈົ້າໄປໃສ? ບໍ່ມີເກີບບໍ່? ບໍ່ມີເກີບ. ໂອ້ ຄັກໆໆ ຍ່າງໄປເລີຍພີ່ນ້ອງ. ນີ້ພີ່ນ້ອງ ຫຼັງຈາກທີ່ເຮົາມາເກັບໝາກຍົມແລ້ວ ເຮົາກະຊິກິນສົ້ມ ມາຢ້ຽມມາຢາມເພິ່ນພີ່ນ້ອງ. ເບິ່ງນີ້ພີ່ນ້ອງ ສາວລາວບໍ່ມີເກີບໃສ່ ໄປແບບນີ້ເລີຍພີ່ນ້ອງ. ເອົາ ໄປ ຂຶ້ນ. ນີ້ເຫັນບໍ່ ເຮືອນຊານເພິ່ນປະມານສ່ຳນີ້ແຫຼະພີ່ນ້ອງເອີຍ. ແຕ່ຍອມຮັບເລີຍວ່າເພິ່ນມື້ນີ້ໃຈກະດີດີ ຄົນກະງາມພີ່ນ້ອງເອີຍ. ມາຢ້ຽມມາຢາມກະບັງເອີນໄດ້ພໍ້ສອງອ້າຍນ້ອງເຮືອນຫຼັງນີ້ພີ່ນ້ອງ. ນີ້ ມາແລ້ວ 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 ເອົາ ທຸກຄົນ ມາ ສາວແຊັກ ເອີ້ນ FC ກິນນຳກັນນີ້ເດີ. ມາເດີ FC ກິນສົ້ມນຳກັນ. ສົ້ມ ພາສາບ້ານເຮົາໝາກອີ່ຫຍັງນີ້ນະ ເອີ້ນນະ ໝາກຍົມຄືກັນບໍ່? ໂອ້ ສະແດງວ່າພາສາບຣູກໍບໍ່ມີຊື່ເນາະ. ແມ່ນ. ເອົາ ກໍຄື ອັນນີ້ກໍຄືໝາກຍົມ ພາສາບຣູບ້ານເຮົາກໍໝາກຍົມຄືກັນ ພີ່ນ້ອງເອີຍ. ບ້ານເຮົາກໍບໍ່ມີ ກໍເລີຍເວົ້າຕາມພາສາລາວເລີຍພີ່ນ້ອງ. ນີ້ ມາເດີພີ່ນ້ອງ ກິນສົ້ມນຳກັນພີ່ນ້ອງເອີຍ. ນີ້ ແຊບແບບສຸດຍອດ. ມາເດີ ມາເດີພີ່ນ້ອງ ກິນນຳກັນເດີຄັບ. ນີ້ພີ່ນ້ອງ ຫຼັງຈາກກິນສົ້ມກິນໝ້ຽງແລ້ວ ເຮົາຈະກັບບ້ານເດ້ ແຕ່ເພິ່ນບໍ່ໃຫ້ກັບພີ່ນ້ອງ. ມື້ນີ້ເພິ່ນກະວ່າກິນເຂົ້າກິນນ້ຳກ່ອນຈຶ່ງກັບ. ມື້ນີ້ເພິ່ນມີອາຫານຫຍັງພີ່ນ້ອງເອີຍ ສູ່ເຮົາກິນ ເພາະວ່າຊາວລາວເຂດນີ້ ເວລາມາຢ້ຽມມາຢາມເຮືອນຊານ ຕ້ອງຍໍພາເຂົ້າໃຫ້ກິນເດ້ພີ່ນ້ອງເອີຍ. ນີ້ ມີປາແຊບໆເລີຍພີ່ນ້ອງ. ໂອ້ ໄດ້ປາມາແຕ່ໃສເນາະສາວແຊັກ? ເຈົ້າໄປສອນເອງບໍ່? ບໍ່. ໄດ້ມາແຕ່ໃສ? ຮະ? ອ້າຍເຄີຍ. ແມ່ນ. ໂອ້ ອ້າຍເຄີຍໃຫ້ບໍ່? ແມ່ນ. ໂອ້ ພີ່ນ້ອງ ມື້ນີ້ສາວແຊັກມີປາອ້າຍເຄີຍໃຫ້ສອງໂຕ ເພິ່ນກະຍໍໃຫ້ເຮົາກິນເລີຍ. ເປັນຈັ່ງໃດບ່າວບົງ ສອງຄົນເຮົາ ຜູ້ລະໂຕເລີຍເນາະ. ຜູ້ລະໂຕເລີຍ. ກິນແລ້ວຈຶ່ງເມືອບໍ່? ແມ່ນ. ນີ້ພີ່ນ້ອງ ເຮົາກິນໝົດເດ້ສາວແຊັກ ກິນໄດ້ບໍ່? ກິນໄດ້. ນີ້ ເຫັນບໍ່ພີ່ນ້ອງ ໃຈດີເລີຍພີ່ນ້ອງ ຊາວລາວກິນໄດ້ ຄັນບໍ່ກິນກໍບໍ່ໄດ້ ເຫັນບໍ່ພີ່ນ້ອງ. ມັນເປັນຕາມຮີດ 12 ຄອງ 14 ເຫັນບໍ່? ມີປາ ແລ້ວກໍມີແຈ່ວໝາກເຜັດ ນ້ອງກໍຊິມາຕຳໃຫ້ພີ່ນ້ອງເອີຍ. ມາຢ້ຽມມາຢາມຄັ້ງທີສອງພີ່ນ້ອງ ດົນໆເທື່ອໜຶ່ງໄປຢ້ຽມຢາມ ເພາະວ່າເຮົາບ້ານໃກ້ກັນພີ່ນ້ອງ ໃກ້ທີ່ສຸດເດ້ພີ່ນ້ອງເອີຍ ໝູ່ບ້ານເຮົາ. ເອົາ ກິນສາວແຊັກ. ເອົາ ມາ ເອີ້ນ FC ກິນເຂົ້າອີກບັດນີ້. ມາເດີ FC ກິນເຂົ້າ. ກິນເຂົ້າຫັ້ນຫຍັງ? ກິນປາ. ກິນປາ. ແມ່ນ. ພາສາມັງກອງເອີ້ນວ່າແນວໃດ? ອາກາ. ອາກາ ເອີ ອາກາຄືປາພີ່ນ້ອງ. ປານີ້ນ້ອງໄປສອນມາບໍ່ ຫຼືວ່າຊື້ເອົາ? ອ້າຍເຄີຍໃຫ້ເນາະ ອ້າຍເຄີຍໃຫ້. ອ້າຍເຄີຍໃຫ້ເນາະ. ມາເດີພີ່ນ້ອງ ຈະໂດຍນຳກັນເດີຄັບ. ມາເດີ ຈະໂດຍ ຈະໂດຍ ຈະໂດຍ. ໄດ້ຍິນບ່າວບຸນຕາວ່າມີປາ ຈະໂດຍກັບອາຫານປ່າ ກໍຄືລະແວະອາກາ. ປາຫຼາຍຫຼືບໍ່? ມາ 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 ຈວດໆ ຈວດໆ ພີ່ນ້ອງ. ເອົາ ຄັນບໍ່ກິນກໍບໍ່ໄດ້ ມັນເປັນຕາມປະເພນີຮີດ 12 ຄອງ 14 ບ້ານເຮົາຕ້ອງກິນຕ້ອງຈຳພີ່ນ້ອງເອີຍ. ແຕ່ວ່າເຮົາບໍ່ກິນຫຼາຍກໍກິນໜ້ອຍດຽວກໍໄດ້ເນາະ. ແມ່ນ ເຮົາບໍ່ກິນຫຼາຍກິນໜ້ອຍດຽວກໍໄດ້ພີ່ນ້ອງ ມັນເປັນຕາມປະເພນີເດ້ພີ່ນ້ອງເອີຍ. ນີ້ເຫັນບໍ່ ຕ້ອງກິນຕ້ອງຈຳແບບນີ້ພີ່ນ້ອງ. ມາ ມາເດີພີ່ນ້ອງ ກິນເຂົ້ານຳກັນພີ່ນ້ອງເອີຍ. ເປັນຕາມປະເພນີພີ່ນ້ອງ ຄັນບໍ່ກິນກໍບໍ່ໄດ້ ເພາະວ່າເຮົາກະມາຢ້ຽມມາຢາມ ເຮົາກະຊິກັບແດ່ ເພາະວ່າບ້ານໃກ້ທີ່ສຸດພີ່ນ້ອງ. ເຮົາກະຢ້ານຝົນຕົກ ກໍເລີຍນ້ອງວ່າຢ່າຟ້າວກັບກ່ອນ ກິນເຂົ້າກິນນ້ຳກ່ອນ ເພາະວ່າເດີນທາງກໍຂໍໃຫ້ປອດໄພ ມັນເປັນຕາມປະເພນີເຂດນີ້ພີ່ນ້ອງ. ມາພີ່ນ້ອງ ກິນເຂົ້ານຳກັນ. ເອົາ ສາວແຊັກ ຍໍໄວ້ໂລດ ເພາະວ່າເຮົາກະກິນອີ່ມແລ້ວ ເພາະວ່າເຮົາກະ ມັນເປັນຕາມປະເພນີ ບໍ່ກິນກະບໍ່ໄດ້ ຕ້ອງຈຳກ່ອນພີ່ນ້ອງ. ນີ້ເພິ່ນກະຍໍອີກພີ່ນ້ອງເອີຍ ມັນເປັນຕາມປະເພນີ. ເອົາຂຶ້ນໂລດ ເອົາຂຶ້ນໂລດ ເອົາໄວ້ໂລດ. ນີ້ເຫັນບໍ່ພີ່ນ້ອງ ຊາວລາວຫຼາຍໆຄົນກະໃຈດີເດ້. ເອົ້າ ເຈົ້າເອົາໄວ້ຢູ່ຫັ້ນ ໝາບໍ່ໄດ້ກິນບໍ່ນ້ອງ? ບໍ່ມີໝາບໍ່? ມີແຕ່ໝານ້ອຍ. ເອີ ນີ້ເຫັນບໍ່ພີ່ນ້ອງ ມາຢ້ຽມມາຢາມເພິ່ນ ມື້ນີ້ກໍໃຈດີເດ້ ຍອມຮັບເລີຍວ່າຊາວລາວເຂດນີ້ໃຈດີ. ແຕ່ເຮືອນຊານເຂົາເຈົ້າກໍປະມານສ່ຳນີ້ ກໍໃຈດີທີ່ສຸດເລີຍພີ່ນ້ອງ ສຸດຍອດຊາວລາວ. ເຮືອນຂອງສາວແຊັກ ເຫັນບໍ່? ໂອ້ຍ ເວລາຝົນຕົກນີ້ຢູ່ບໍ່ໄດ້ເລີຍພີ່ນ້ອງ ມັນຊິເປັນປ່ອງໝົດເລີຍ ເພາະວ່າເຂົາເຈົ້າກໍຈະມາມຸງດ້ວຍຫຍ້າຄາ ເຫັນບໍ່ພີ່ນ້ອງ? ນີ້ເຮືອນສາວແຊັກພີ່ນ້ອງ ປະມານສ່ຳນີ້ພີ່ນ້ອງ. ອັນນີ້ໄມ້ກະ ມັນກະຊິໝຸ່ນໝົດແລ້ວ ເຫັນບໍ່ພີ່ນ້ອງ? ນີ້ ໃຊ້ງານບໍ່ໄດ້ແລ້ວພີ່ນ້ອງ ຄັນຝົນຕົກນີ້ປຽກໝົດເລີຍພີ່ນ້ອງ. ແບບເຮືອນວິຖີຊີວິດແບບເດີມໆ ເຂົາເຈົ້າກະຊິມາມຸງດ້ວຍຫຍ້າຄາ ເຫັນບໍ່? ແຕ່ຍອມຮັບເລີຍວ່າສາວແຊັກໃຈດີຫຼາຍ. ອັນນີ້ເຂົາເຈົ້າກະແອ້ມດ້ວຍໄມ້ເຮຍ ມັນກະໝຸ່ນໝົດແລ້ວ. ເອົ້າ ສາວແຊັກ ເປັນຈັ່ງໃດ 2-3 ມື້ທີ່ແລ້ວຝົນຕົກໜັກ ເປັນຈັ່ງໃດ ເຮືອນນ້ອງປຽກໝົດເລີຍບໍ່? ປຽກໝົດ. ຢູ່ບໍ່ໄດ້ເລີຍ. ແມ່ນ. ໂອ້ຍ ພີ່ນ້ອງເອີຍ ເພາະວ່າເຮືອນເຮົາກະຍາກຈົນເນາະ ຢູ່ບໍ່ໄດ້ພີ່ນ້ອງ ສັງກະສີກໍບໍ່ມີ. ອັນນີ້ກໍຈະເປັນຫຍ້າຄາບໍ່? ແມ່ນ. ເຂົາເຈົ້າມຸງເນາະ. ຈັ່ງໃດກໍຂໍຂອບໃຈຫຼາຍໆເດີ ທີ່ຍໍພາເຂົ້າສູ່ອ້າຍກິນມື້ນີ້ເດີ ເພາະວ່າອ້າຍກະບໍ່ມີຫຍັງຫຼັກຂອງຝາກຂອງຕ້ອນໃຫ້ນ້ອງ ມື້ນີ້ມາຢ້ຽມມາຢາມກະປະມານສ່ຳນີ້ລະ. ຖ້າມີເວລາວ່າງກະ ຖ້າອ້າຍເພິ່ນມາ ແຕ່ຕ່າງປະເທດ ໃຫ້ເພິ່ນມາຢ້ຽມຢາມໄດ້ບໍ່ ເຈົ້າບໍ່? ຢ້ຽມໄດ້ ໄດ້ ໄດ້ເນາະ ມາຢ້ຽມຢາມໄດ້ເນາະ. ເພາະວ່າບຳຕາກະເດີນທາງມາຫຼາຍກິໂລພີ່ນ້ອງ ກັບທີມງານເຮົາສອງຄົນຄືເກົ່າມື້ນີ້ພີ່ນ້ອງ. ເພາະວ່າເຮົາກະຊິກັບເມືອງນອງເດ້ພີ່ນ້ອງເອີຍ ເພາະວ່າເຮົາກະຢ້ານຝົນຕົກແດ່ ຊ່ວງນີ້ກະຊ່ວງຝົນຕົກ ເພາະວ່າເຮືອນນ້ອງແຊັກກະຢູ່ບໍ່ໄດ້ ຝົນຕົກ ກະເລີຍເຮົາຊິກັບພີ່ນ້ອງ. ຈັ່ງໃດອ້າຍກັບກ່ອນເດີນ້ອງເດີ. ໂດຍ ບາຍບາຍ ບາຍບາຍ. ເອົາ ພີ່ນ້ອງ ຈັ່ງໃດບຳຕາກະຊິປິດໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ມື້ນີ້ບຳຕາກະມາຢ້ຽມມາຢາມ ຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີຈາກປະເທດອາເມລິກາ ໃຫ້ບຳຕາມາຢ້ຽມມາຢາມສາວແຊັກ. ມື້ນີ້ບຳຕາກະດີໃຈຫຼາຍພີ່ນ້ອງ ມາຢ້ຽມມາຢາມ. ມື້ນີ້ກະໄດ້ພໍ້ສາວແຊັກຢູ່ທີ່ເຮືອນໃນຊານ ແລ້ວກະຂໍຂອບຄຸນຫຼາຍໆ ອ້າຍຈາກປະເທດອາເມລິກາ ທີ່ໃຫ້ບຳຕາມາສະພານບຸນໃຫ້. ມື້ນີ້ບຳຕາກະມາມອບໃນມືນ້ອງໆແລ້ວ ເພາະວ່າເຮືອນຊານນ້ອງກະປະມານສ່ຳນີ້ພີ່ນ້ອງ ເປັນໜ້າສົງສານເລີຍພີ່ນ້ອງ. ເພາະບຳຕາກະຊິກັບເຮືອນລະພີ່ນ້ອງ ເດີນທາງມາຫຼາຍກິໂລມື້ນີ້ພີ່ນ້ອງ. ຈັ່ງໃດບຳຕາກະຊິປິດໄວ້ສ່ຳນີ້ກ່ອນພີ່ນ້ອງ ຄລິບໜ້າພົບພໍ້ກັນໃໝ່. ຂໍກ່າວຄຳວ່າ ສະຫວັດດີຄັບຜົມ ບາຍບາຍເດີ.